ຂ້ອຍເຮັດເມນູນີ້ເທື່ອໃດ ຂ້ອຍກໍຄິດຮອດຕອນຂ້ອຍເຂົ້າໂຮງຮຽນ ມ.ປາຍ ເປັນເມນູປະຈຳຂອງຂ້ອຍເລີຍແຫຼະ ກິນເກືອບທຸກມື້. ແລ້ວເວລາກິນໃຫ້ມັນແຊບຫັ້ນນະ ຕ້ອງກິນຕອນເລີກໂຮງຮຽນເດີພວກເຈົ້າ 4 ໂມງ 5 ໂມງແລງຊີ້ນະ ເຮັດມາກິນນີ້ຄືວ່າແຊບໆ. ມາເຂົ້າການປຸງໄຂ່ຂອງຂ້ອຍເນາະ ຂ້ອຍກໍຊິໃສ່ແປ້ງນົວ ນ້ຳປາ ແລ້ວກໍປາແດກໜ້ອຍໜຶ່ງ ແລ້ວຂ້ອຍກໍຊິມາປັ້ນເຂົ້າແບບນີ້ນະພວກເຈົ້າ. ແລ້ວແຕ່ວ່າພວກເຮົາຊິເຮັດບາງ ຫຼື ເຮັດໜາເດີ. ຫຼັງຈາກນັ້ນຂ້ອຍກໍຊິເອົາເຂົ້າຫັ້ນນະມາໃສ່ກັບໄຂ່ເນາະ ປີ້ນໄປປີ້ນມາແນວລະເທື່ອ ແລ້ວຂ້ອຍກໍຊິເອົາໄປທອດໄດ້ເລີຍບາດນີ້ນະ. ບໍ່ຕ້ອງຈຸ່ມດົນເດີ ດຽວເຂົ້າເຮົາມັນຊິແຊະຫັ້ນນະ. ເຮົາຈຸ່ມໄຂ່ປຶບ ແລ້ວເຮົາກໍເອົາມາທອດເລີຍ. ແລ້ວໄຂ່ທີ່ເຮົາຍັງເຫຼືອຫັ້ນນະ ເຮົາກໍຕັກມາໃສ່ກັບເຂົ້າເຮົາເລີຍເດີ. ຂ້ອຍຊິພິກໄປພິກມາຫັ້ນນະ ເບື້ອງລະສາມເທື່ອ ພໍດີສຸກເລີຍ. ເວລາຂ້ອຍທອດ ຂ້ອຍຊິເຮັດໄຟປານກາງເດີ ຄັນເຮັດໄຟແຮງຫຼາຍຫັ້ນນະ ມັນຊິໄໝ້ກ່ອນ. ເວລາຂ້ອຍພິກບາດໃດ ຂ້ອຍກໍຊິເອົາໄຂ່ຫັ້ນນະມາລາດແບບນີ້ທຸກເທື່ອເລີຍ ໃຫ້ໄຂ່ມັນຊຶມເຂົ້າໄປໃນເຂົ້າ. ວິທີທີ່ຂ້ອຍເຮັດນີ້ນະ ທາງນອກມັນຊິກອບ ແລະ ທາງໃນມັນຊິນຸ້ມເດີ. ກອບນອກນຸ້ມໃນຫັ້ນນະ. ຂ້ອຍພາກໄປນຳ ແລ້ວຂ້ອຍກໍຮູ້ສຶກຢາກອີກລະເດ. ຄລິບນີ້ຫັ້ນຂ້ອຍຖ່າຍຕັ້ງແຕ່ເດືອນແລ້ວນີ້ ຂ້ອຍຫາກໍຊິມາຕັດລົງໃຫ້ເບິ່ງ. ດຽວພາກວິດີໂອນີ້ແລ້ວ ແລ້ວຂ້ອຍກໍຊິໄປເຮັດກິນອີກກ່ອນ. ເມນູນີ້ນະ ນ້ຳມັນຢາກຫຼາຍແດ່ເດີພວກເຈົ້າ. ເວລາຂ້ອຍທອດແລ້ວ ຂ້ອຍກໍຊິເອົາທິດຊູ່ຫັ້ນນະ ມາຊັບນ້ຳມັນອອກແບບນີ້ແຫຼະ. ເອົາມາຊັບກໍນ້ຳມັນບໍ່ອອກເບິດດອກ ແຕ່ວ່າເຮົາກໍຮູ້ສຶກສະບາຍໃຈໜ້ອຍໜຶ່ງຫັ້ນນະ. ຊັບນ້ຳມັນອອກແລ້ວກໍກຽມກິນໄດ້ເລີຍໄດ໋ບາດນີ້. ໜ້າຕາກໍຊິປະມານນີ້ແຫຼະເດີ. ເວລາກິນກໍຊິແບບກອບນອກນຸ້ມໃນຫັ້ນນະພວກເຈົ້າ. ເທັກເຈີມັນກໍຄ້າຍໆຄືເຮົາ